ຄະນະນຳກອງບັນຊາການທະຫານເຂດ 2 ຢ້ຽມຢາມ ແລະ ອວຍພອນລັດຖະມົນຕີກະຊວງປ້ອງກັນປະເທດ. ບໍລິສັດພັດທະນາຊົນນະບົດມອບເງິນຊຸກຍູ້ໃຫ້ກະຊວງປ້ອງກັນປະເທດ. ບໍລິສັດລາວລູສເທັກຄອມຈຳກັດ ມອບນ້ຳດື່ມໃຫ້ກະຊວງປ້ອງກັນປະເທດ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ຂ່າວພາກຄ່ຳ ອອກອາກາດທາງໂທລະພາບກອງທັບປະຊາຊົນລາວ. ມື້ນີ້ພົບກັບເຮົາທັງສອງ ຮ້ອຍໂທ ພັກທະສອນ ແກ້ວມະນີວົງ ແລະ ຮ້ອຍໂທ ຈັນສຸດາ ດວງຄຳຈັນ ເຈົ້າ ຮັບໜ້າທີ່ນຳສະເໜີຂ່າວ ແລະ ເຊິ່ງພົບກັນມື້ນີ້ກໍກົງກັບວັນພຸດ ວັນທີ 8 ເມສາ 2026. ທ່ານຜູ້ຊົມ, ໃນຕະຫຼອດໄລຍະຜ່ານມາຈົນເຖິງປັດຈຸບັນ ເຫັນໄດ້ວ່າກຳລັງປະກອບອາວຸດກອງທັບປະຊາຊົນລາວຂອງພວກເຮົາ ໄດ້ເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ. ທົ່ວກຳລັງປະກອບອາວຸດໄດ້ພ້ອມກັນສຸມທຸກເຫື່ອແຮງສະຕິປັນຍາ ເຂົ້າໃນການປະຕິບັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບດ້ວຍຄວາມຮັບຜິດຊອບສູງ. ເຈົ້າທ່ານຜູ້ຊົມ, ດັ່ງນັ້ນກໍຂໍເປັນກຳລັງໃຈໃຫ້ບັນດາພະນັກງານນັກຮົບທົ່ວກຳລັງຫຼວງ ແລະ ກຳລັງທ້ອງຖິ່ນ ທີ່ກຳລັງປະຕິບັດໜ້າທີ່ ຈົ່ງມີສຸຂະພາບເຂັ້ມແຂງ, ພ້ອມກັນເຮັດສຳເລັດທຸກໜ້າທີ່ທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້. ແລະ ພົບກັນມື້ນີ້ທາງພາກຂ່າວຂອງພວກເຮົາ ກໍໄດ້ນຳເອົາຂ່າວມາໃຫ້ທ່ານໄດ້ຕິດຕາມຮັບຊົມ ແລະ ທຳອິດນີ້ເຮົາມາຕິດຕາມກັນທີ່ ຄະນະນຳກອງບັນຊາການທະຫານເຂດ 2 ຢ້ຽມຢາມ ແລະ ອວຍພອນລັດຖະມົນຕີກະຊວງປ້ອງກັນປະເທດ. ວັນທີ 6 ເມສາ 2026 ນີ້, ຄະນະນຳກອງບັນຊາການທະຫານເຂດ 2 ກອງທັບປະຊາຊົນຫວຽດນາມ ນຳໂດຍສະຫາຍ ພົນຈັດຕະວາ ເຈີນ ວັນບັກ ກຳມະການສູນກາງພັກຄອມມູນິດຫວຽດນາມ, ຫົວໜ້າກອງບັນຊາການທະຫານເຂດ 2 ກອງທັບປະຊາຊົນຫວຽດນາມ, ສະຫາຍພັນເອກພິເສດ ວູ ຮົງແມັງ ປະທານບໍລິສັດຮ່ວມມືສາກົນ 705 ກອງບັນຊາການທະຫານເຂດ 2 ພ້ອມດ້ວຍຄະນະ ໄດ້ເດີນທາງມາຢ້ຽມຢາມ ແລະ ອວຍພອນສະຫາຍພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ ເນື່ອງໃນໂອກາດວັນບຸນປີໃໝ່ລາວພຸດທະສັກກະລາດ 2569. ສະຫາຍພົນຈັດຕະວາ ເຈີນ ວັນບັກ ໄດ້ຕາງໜ້າໃຫ້ຄະນະທັງສອງພາກສ່ວນ ສະແດງຄວາມຢ້ຽມຢາມຖາມຂ່າວ ພ້ອມທັງອວຍພອນໄຊອັນປະເສີດ ມາຍັງລັດຖະມົນຕີກະຊວງປ້ອງກັນປະເທດ ພ້ອມດ້ວຍຄອບຄົວ ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກ ແລະ ມີຜົນສຳເລັດໃນໜ້າທີ່ອັນມີກຽດຂອງສະຫາຍລັດຖະມົນຕີ, ພ້ອມກັນສະເຫຼີມສະຫຼອງບຸນປີໃໝ່ລາວພຸດທະສັກກະລາດ 2569 ດ້ວຍຄວາມເບີກບານມ່ວນຊື່ນ, ອວຍພອນສາຍພົວພັນມິດຕະພາບລະຫວ່າງສອງພັກສອງລັດສອງກອງທັບລາວຫວຽດນາມ, ຫວຽດນາມລາວໃຫ້ນັບມື້ໝັ້ນຄົງທະນົງແກ່ນ. ສະຫາຍພົນເອກ ຄຳລຽງ ອຸທະໄກສອນ ຕາງໜ້າໃຫ້ຄະນະນຳກະຊວງປ້ອງກັນປະເທດ ສະແດງຄວາມຂອບໃຈມາຍັງສະຫາຍພົນຈັດຕະວາ ເຈີນ ວັນບັກ ພ້ອມດ້ວຍຄະນະທີ່ໄດ້ເຂົ້າອວຍພອນໃນຄັ້ງນີ້, ພ້ອມທັງອວຍພອນໄຊອັນປະເສີດມາຍັງຄະນະທັງສອງພາກສ່ວນ ຈົ່ງມີສຸຂະພາບແຂງແຮງ, ມີຜົນສຳເລັດໃນໜ້າທີ່ວຽກງານທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້. ອວຍພອນສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດລະຫວ່າງສອງຊາດ, ສອງພັກ ແລະ ສອງກອງທັບລາວຫວຽດນາມ, ຫວຽດນາມລາວ ຈົ່ງຍືນຍົງ ແລະ ໝັ້ນຄົງຕະຫຼອດໄປ. ບໍລິສັດພັດທະນາຊົນນະບົດມອບເງິນຊຸກຍູ້ໃຫ້ກະຊວງປ້ອງກັນປະເທດ. ວັນທີ 6 ເມສາ 2026 ນີ້, ບໍລິສັດພັດທະນາຊົນນະບົດ ໄດ້ນຳເອົາເງິນສົດຈຳນວນ 500 ລ້ານກີບ ມາມອບໃຫ້ກະຊວງປ້ອງກັນປະເທດ. ກ່າວມອບໂດຍສະຫາຍພັນເອກ ສຸນິລັນ ຄຳພິລາວົງ ຜູ້ອຳນວຍການບໍລິສັດພັດທະນາຊົນນະບົດຈຳກັດ. ກ່າວຮັບໂດຍສະຫາຍພົນຕີ ກົງທອງ ສຸຂະວົງ ຮອງລັດຖະມົນຕີກະຊວງປ້ອງກັນປະເທດ. ໂອກາດນີ້ສະຫາຍພົນຕີ ກົງທອງ ສຸຂະວົງ ໄດ້ກ່າວສະແດງຄວາມຂອບໃຈຕໍ່ບໍລິສັດພັດທະນາຊົນນະບົດ ທີ່ໄດ້ນຳເອົາເງິນມາມອບໃຫ້ກະຊວງປ້ອງກັນປະເທດໃນຄັ້ງນີ້. ແລະ ຂ່າວນີ້ເຮົາມາຕິດຕາມກັນທີ່ ບໍລິສັດລາວລູສເທັກຄອມຈຳກັດ ມອບນ້ຳດື່ມໃຫ້ກະຊວງປ້ອງກັນປະເທດ. ວັນທີ 7 ເມສາ 2026 ນີ້, ທ່ານ ຄຳນ້ອງ ຮວງຊະນະໄຊ ປະທານບໍລິສັດລາວລູສເທັກຄອມຈຳກັດ ພ້ອມຄະນະ ໄດ້ນຳເອົານ້ຳດື່ມຈຳນວນ 300 ແພັກ ມາມອບໃຫ້ກະຊວງປ້ອງກັນປະເທດ ເພື່ອນຳໄປຊ່ວຍເຫຼືອ ແລະ ແກ້ໄຂຜົນກະທົບຈາກໄພພິບັດທຳມະຊາດ ພາຍຸລະດູຮ້ອນໝາກເຫັບຕົກ ຢູ່ເມືອງສີໂຄດຕະບອງ ໃນວັນທີ 22 ມີນາ 2026 ທີ່ຜ່ານມາ. ໂດຍການກ່າວຮັບຂອງສະຫາຍພົນຕີ ໄພວັນ ຈັນທະພົມມາ ຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ ພ້ອມດ້ວຍຄະນະ. ໂອກາດນີ້ສະຫາຍພົນຕີ ໄພວັນ ຈັນທະພົມມາ ກໍໄດ້ສະແດງຄວາມຂອບໃຈມາຍັງປະທານບໍລິສັດລາວລູສເທັກຄອມຈຳກັດ ທີ່ໄດ້ນຳເອົານ້ຳດື່ມມາມອບໃນຄັ້ງນີ້. ສະເຫຼີມສະຫຼອງວັນສ້າງຕັ້ງກອງບັນຊາການທະຫານນະຄອນຫຼວງວຽງຈັນຄົບຮອບ 50 ປີ. ໃນວັນທີ 6 ເມສາ 2026 ນີ້, ກອງບັນຊາການທະຫານນະຄອນຫຼວງວຽງຈັນໄດ້ຈັດພິທີສະເຫຼີມສະຫຼອງວັນສ້າງຕັ້ງກອງບັນຊາການທະຫານນະຄອນຫຼວງວຽງຈັນ 6 ເມສາ 1976 ຫາ 6 ເມສາ 2026 ຄົບຮອບ 50 ປີຂຶ້ນ. ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ໂສພາວັນ ທຳມະເທວາ, ຄະນະປະຈຳພັກນະຄອນຫຼວງ, ເລຂາຄະນະພັກ, ຫົວໜ້າການເມືອງ ກອງບັນຊາການທະຫານນະຄອນຫຼວງວຽງຈັນ, ມີສະຫາຍ ພົນຈັດຕະວາ ບຸນລິດ ສີສຸພອນ ຮອງເລຂາຄະນະພັກ, ຫົວໜ້າການທະຫານ, ມີຄະນະພັກ, ຄະນະບັນຊາ, ຫ້ອງການປ້ອງກັນຊາດ, ປ້ອງກັນຄວາມສະຫງົບນະຄອນຫຼວງ, ອົງການຫ້າຫ້ອງ, ພະແນກການ, ຄະນະບັນຊາບັນດາກົມກອງ ພ້ອມດ້ວຍພະນັກງານຫຼັກແຫຼ່ງທົ່ວກອງບັນຊາການທະຫານນະຄອນຫຼວງວຽງຈັນເຂົ້າຮ່ວມ. ສະຫາຍ ພົນຈັດຕະວາ ໂສພາວັນ ທຳມະເທວາ ໄດ້ຍົກໃຫ້ເຫັນປະຫວັດແຫ່ງການກຳເນີດ ແລະ ວິລະກຳອັນລ້ຳເລີດຂອງກອງບັນຊາການທະຫານນະຄອນຫຼວງວຽງຈັນ ຕະຫຼອດໄລຍະ 50 ປີຜ່ານມາ. ໃນວັນທີ 6 ເມສາ 1976 ເປັນຕົ້ນມາ, ພາຍໃຕ້ການຊີ້ນຳນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວຕະຫຼອດໄລຍະ 50 ປີ, ຂະບວນການຕໍ່ສູ້ປົດປ່ອຍຊາດຕ້ານລາເມືອງຂຶ້ນຜູ້ຮຸກຮານຂອງກຳລັງປະກອບອາວຸດ ແລະ ປະຊາຊົນລາວບັນດາເຜົ່າ, ເວົ້າລວມເວົ້າສະເພາະ ກຳລັງປະກອບອາວຸດ ແລະ ປະຊາຊົນຊາວນະຄອນຫຼວງວຽງຈັນ ໄດ້ມີມູນເຊື້ອຮັກຊາດ, ຮັກບ້ານເກີດເມືອງນອນ, ຕໍ່ສູ້ບໍ່ຍອມຈຳນົນໃຫ້ຈັກກະພັດ ແລະ ລຸກມືຂາຍຊາດ. ກຳລັງປະກອບອາວຸດພວກເຮົາໄດ້ມີຄວາມບຸກບືນຫ້າວຫັນມານະອົດທົນ, ຜ່ານຜ່າຄວາມຫຍຸ້ງຍາກລຳບາກລະອິດລະອ້ຽວ, ຜ່ານຂະບວນວິວັດໄລຍະເສັ້ນທາງແຫ່ງການຕໍ່ສູ້ອັນຍືດເຍື້ອຍາວນານ, ຫຍຸ້ງຍາກລຳບາກທີ່ເຕັມໄປດ້ວຍການເສຍສະຫຼະແຕ່ມີກຽດສະຫງ່າ. ປັດຈຸບັນກອງບັນຊາການທະຫານນະຄອນຫຼວງວຽງຈັນປະກອບມີເກົ້າກອງບັນຊາການທະຫານເມືອງ, ສາມກອງພັນນ້ອຍທະຫານຫາບ, ໜຶ່ງກອງພັນຕີພິເສດ, ໜຶ່ງກອງຮ້ອຍສືບຂ່າວ, ຫ້າກອງຮ້ອຍທະຫານຊາຍແດນ, ກອງຮ້ອຍປ້ອງກັນທີ່ຕັ້ງ, ຫ້າກອງຮ້ອຍວິຊາສະເພາະຂຶ້ນກັບໂຮງຮຽນການທະຫານທ້ອງຖິ່ນ, ໂຮງໝໍ 30 ຕຽງ, ກອງປະຕິບັດງານ 471 ມີການຈັດຕັ້ງປະກອບຄົບຊຸດຕາມຂໍ້ກຳນົດຂອງກະຊວງປ້ອງກັນປະເທດ. ຜ່ານການເຄື່ອນໄຫວ ແລະ ເຮັດສຳເລັດໜ້າທີ່ຕະຫຼອດ 50 ປີຜ່ານມາ, ກົມກອງໄດ້ເຄື່ອນໄຫວສູ້ຮົບນ້ອຍ ແລະ ໃຫຍ່ຈຳນວນ 533 ຄັ້ງ, ຂ້າສັດຕູຕາຍ 710 ບັກ, ຍຶດອາວຸດໄດ້ 304 ກະບອກ ແລະ ຍຶດເຄື່ອງສິນເສິກໄດ້ຈຳນວນໜຶ່ງ. ຜ່ານການເຄື່ອນໄຫວເຮັດໜ້າທີ່ຕົວຈິງ, ກົມກອງມີຜົນງານຫຼາຍດ້ານ ແລະ ໄດ້ຮັບນາມມະຍົດບຸກຄົນ ແລະ ລວມໝູ່ ເປັນວີລະຊົນແຫ່ງຊາດຫົກສະຫາຍ, ນັກຮົບແຂ່ງຂັນເກົ້າສະຫາຍ, ນາມມະຍົດລວມໝູ່ແຂວງວີລະຊົນສອງແຂວງ, ກອງຮ້ອຍວີລະຊົນໜຶ່ງກອງຮ້ອຍ, ຕາແສງວີລະຊົນສອງຕາແສງ, ບ້ານວີລະຊົນສາມບ້ານ, ນາມມະຍົດຕາແສງໜຶ່ງຕາແສງ, ບ້ານນັກຮົບແຂ່ງຂັນເກົ້າບ້ານ, ໄດ້ຮັບຫຼຽນໄຊອິດສະຫຼະຊັ້ນໜຶ່ງຈຳນວນສີ່ໜ່ວຍ, ຫຼຽນໄຊອິດສະຫຼະຊັ້ນສອງ 39 ໜ່ວຍ, ຫຼຽນໄຊອິດສະຫຼະຊັ້ນສາມ 80 ໜ່ວຍ, ຫຼຽນໄຊປະຕິວັດຊະນະເລີດຊັ້ນໜຶ່ງ ໜຶ່ງໜ່ວຍ, ຫຼຽນໄຊປະຕິວັດຊະນະເລີດຊັ້ນສອງ 66 ໜ່ວຍ, ຫຼຽນໄຊປະຕິວັດຊະນະເລີດຊັ້ນສາມ 21 ໜ່ວຍ, ຫຼຽນໄຊພິລາດຫານຊັ້ນໜຶ່ງ ເກົ້າໜ່ວຍ, ຫຼຽນໄຊພິລາດຫານຊັ້ນສອງ 58 ໜ່ວຍ, ຫຼຽນໄຊພິລາດຫານຊັ້ນສາມ 151 ໜ່ວຍ, ຫຼຽນໄຊແຮງງານຊັ້ນໜຶ່ງ ສາມໜ່ວຍ, ຫຼຽນໄຊແຮງງານຊັ້ນສອງ 40 ໜ່ວຍ, ຫຼຽນໄຊແຮງງານຊັ້ນສາມ 113 ໜ່ວຍ, ຫຼຽນກາແຮງງານຈຳນວນ 100 ໜ່ວຍ, ຫຼຽນກາຕ້ານຝຣັ່ງ ເກົ້າໜ່ວຍ, ຫຼຽນກາຕ້ານອາເມລິກາ 159 ໜ່ວຍ, ຫຼຽນກາ 50 ປີ 558 ໜ່ວຍ, ຫຼຽນກາ 60 ປີ 1,200 ໜ່ວຍ, ຫຼຽນກາ 70 ປີ 792 ໜ່ວຍ, ໃບຍ້ອງຍໍລັດຖະບານ 549 ໃບ, ຍ້ອງຍໍກະຊວງປ້ອງກັນປະເທດ 568 ໃບ, ຍ້ອງຍໍກົມໃຫຍ່ການເມືອງ 505 ໃບ, ໃບຍ້ອງຍໍເຈົ້າຄອງ 130 ໃບ, ໃບຍ້ອງຍໍກອງບັນຊາການ 2,000 ໃບ ແລະ ໃບຍ້ອງຍໍສູນກາງຊາວໜຸ່ມ, ສູນກາງສະຫະພັນແມ່ຍິງ ຈຳນວນ 380 ໃບ. ບໍລິສັດເພັດສະໝອນກໍ່ສ້າງຂົວທາງຈຳກັດຜູ້ດຽວ ມອບເງິນຊ່ວຍເຫຼືອໃຫ້ກອງການສະຫະພັນແມ່ຍິງກອງທັບ. ວັນທີ 6 ເມສາ 2026 ນີ້, ທ່ານນາງ ສຸດໃຈ ຂຸນເທບ ຮອງຜູ້ອຳນວຍການກຸ່ມບໍລິສັດເພັດສະໝອນກໍ່ສ້າງຂົວທາງຈຳກັດຜູ້ດຽວ ໄດ້ນຳເອົາເງິນຈຳນວນ 10 ລ້ານກີບ ມາມອບໃຫ້ຫ້ອງການສະຫະພັນແມ່ຍິງກອງທັບ ເພື່ອນຳໄປແກ້ໄຂຜົນກະທົບຈາກໄພພິບັດທຳມະຊາດ ພາຍຸລະດູຮ້ອນໝາກເຫັບຕົກ ໃນວັນທີ 22 ມີນາ 2026 ທີ່ຜ່ານມາ. ໂດຍການກ່າວຮັບຂອງສະຫາຍພົນຈັດຕະວາ ນາງ ໄພວອນ ອິນທະບຸດ ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຫົວໜ້າຫ້ອງການສະຫະພັນແມ່ຍິງກອງທັບ ພ້ອມດ້ວຍຄະນະ. ໂອກາດນີ້ ສະຫາຍພົນຈັດຕະວາ ນາງ ໄພວອນ ອິນທະບຸດ ໄດ້ສະແດງຄວາມຂອບໃຈມາຍັງບໍລິສັດ ເພັດສະໝອນກໍ່ສ້າງຂົວທາງຈຳກັດຜູ້ດຽວ ທີ່ໄດ້ປະກອບສ່ວນໃຫ້ການຊ່ວຍເຫຼືອຟື້ນຟູຜົນກະທົບຈາກໄພທຳມະຊາດໃນຄັ້ງນີ້. ກອງບັນຊາການແມ່ທັບ 15 ກອງທັບປະຊາຊົນຫວຽດນາມ ເຂົ້າຢ້ຽມຢາມ ແລະ ອວຍພອນຄະນະຊີ້ນຳວຽກງານກໍ່ສ້າງຮາກຖານການເມືອງກະຊວງປ້ອງກັນປະເທດ ໃນໂອກາດບຸນປີໃໝ່ລາວ. ເພື່ອສືບຕໍ່ຮັດແໜ້ນສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ ກໍຄືສອງກອງທັບລາວຫວຽດນາມ ໃຫ້ໝັ້ນຄົງທະນົງແກ່ນຕະຫຼອດໄປ. ໃນວັນທີ 5 ເມສາ 2026 ນີ້, ຄະນະນຳກອງບັນຊາການແມ່ທັບ 15 ກະຊວງປ້ອງກັນປະເທດ ສາທາລະນະລັດສັງຄົມນິຍົມຫວຽດນາມ, ນຳໂດຍສະຫາຍພັນເອກພິເສດ ເຈິນ ງອກ ຮາຍ ຮອງຜູ້ບັນຊາການແມ່ທັບ 15 ພ້ອມດ້ວຍຄະນະ ໄດ້ເດີນທາງມາຢ້ຽມຢາມ ແລະ ອວຍພອນຄະນະຊີ້ນຳວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ກະຊວງປ້ອງກັນປະເທດ ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນໂອກາດວັນບຸນປີໃໝ່ລາວ ພຸດທະສັກກະລາດ 2569. ໃຫ້ການຕ້ອນຮັບໂດຍສະຫາຍພັນເອກ ຄຳຮັງ ໄຊມຸງຄຸນ ຫົວໜ້າກົມກໍ່ສ້າງຮາກຖານ ກະຊວງປ້ອງກັນປະເທດ, ຄະນະຊີ້ນຳວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ກະຊວງປ້ອງກັນປະເທດ ພ້ອມດ້ວຍພະນັກງານວິຊາການທີ່ກ່ຽວຂ້ອງ. ໂອກາດນີ້ ສະຫາຍພັນເອກພິເສດ ເຈິນ ງອກ ຮາຍ ໄດ້ຕາງໜ້າໃຫ້ຄະນະນຳແມ່ທັບ 15 ສະແດງຄວາມຢ້ຽມຢາມຖາມຂ່າວອັນອົບອຸ່ນ ແລະ ສົ່ງຄຳອວຍພອນໄຊອັນປະເສີດ ມາຍັງຄະນະນຳກະຊວງປ້ອງກັນປະເທດລາວ, ຄະນະຊີ້ນຳວຽກງານກໍ່ສ້າງຮາກຖານ ກໍຄືພະນັກງານນັກຮົບທົ່ວກອງທັບປະຊາຊົນລາວ ຈົ່ງມີສຸຂະພາບແຂງແຮງ, ມີຜົນສຳເລັດໃນການປະຕິບັດໜ້າທີ່ວຽກງານທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້ ແລະ ພ້ອມກັນສະເຫຼີມສະຫຼອງບຸນປີໃໝ່ລາວດ້ວຍຄວາມເບີກບານມ່ວນຊື່ນ. ອວຍພອນສາຍພົວພັນມິດຕະພາບລະຫວ່າງສອງພັກສອງລັດ ແລະ ສອງກອງທັບ ນັບມື້ນັບແຕກດອກອອກຜົນ ແລະ ໝັ້ນຄົງຕະຫຼອດຊົ່ວກາລະນານ. ສະຫາຍພັນເອກ ຄຳຮັງ ໄຊມຸງຄຸນ ກໍໄດ້ຕາງໜ້າໃຫ້ຄະນະຊີ້ນຳວຽກງານກໍ່ສ້າງຮາກຖານການເມືອງ ສະແດງຄວາມຂອບໃຈຢ່າງຈິງໃຈ ມາຍັງສະຫາຍພັນເອກພິເສດ ເຈິນ ງອກ ຮາຍ ພ້ອມດ້ວຍຄະນະ ທີ່ໄດ້ເດີນທາງມາຢ້ຽມຢາມ ແລະ ອວຍພອນໃນຄັ້ງນີ້, ເຊິ່ງເປັນການສະແດງເຖິງສາຍພົວພັນອັນແໜ້ນແຟ້ນທີ່ຍາມໃດກໍຄຽງບ່າຄຽງໄຫຼ່ ຊ່ວຍເຫຼືອເຊິ່ງກັນແລະກັນຕະຫຼອດມາ. ກອງສິລະປາກອນກອງທັບສະຫຼຸບວຽກງານຮອບດ້ານໄຕມາດ 1 ແລະ ວາງທິດທາງໄຕມາດ 2 ປະຈຳປີ 2026. ກອງປະຊຸມໄດ້ຈັດຂຶ້ນໃນວັນທີ 7 ເມສາ 2026 ນີ້ ໂດຍການເປັນປະທານຂອງສະຫາຍພັນເອກ ແສງອະລຸນ ແກ້ວສະຫວ່າງ ຮອງຫົວໜ້າກົມໂຄສະນາອົບຮົມ ກົມໃຫຍ່ການເມືອງກອງທັບ, ມີຄະນະພັກ, ຄະນະບັນຊາ, ບັນດາພະແນກການ ພ້ອມດ້ວຍພະນັກງານນັກຮົບເຂົ້າຮ່ວມ. ສະຫາຍພັນໂທ ບຸນດາວັນ ບົວລະພາ ຮອງຫົວໜ້າການທະຫານກອງສິລະປາກອນກອງທັບ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວວຽກງານໃນໄລຍະ 3 ເດືອນຜ່ານມາ, ເຊິ່ງໄດ້ຍົກໃຫ້ເຫັນຜົນງານທີ່ພົ້ນເດັ່ນຫຼາຍດ້ານ, ເປັນຕົ້ນແມ່ນ ວຽກງານການເມືອງແນວຄິດ, ໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ພະນັກງານນັກຮົບຢ່າງເປັນປົກກະຕິ, ເຮັດໃຫ້ມີທັດສະນະຫຼັກໝັ້ນການເມືອງໜັກແໜ້ນ, ມີຄວາມອຸ່ນອຽນທຸ່ນທ່ຽງ ແລະ ເຊື່ອໝັ້ນຕໍ່ການນຳພາຂອງພັກ. ວຽກງານການຈັດຕັ້ງ ໄດ້ປັບປຸງກົງຈັກການຈັດຕັ້ງຂັ້ນພະແນກ ແລະ ຂະແໜງການ ໃຫ້ມີຄວາມເຂັ້ມແຂງ. ວຽກງານວິຊາສະເພາະ ໄດ້ເຄື່ອນໄຫວສະແດງຮັບໃຊ້ພິທີການ ແລະ ງານສຳຄັນຕ່າງໆ ທັງໝົດ 35 ຄັ້ງ. ວຽກງານອົງການຈັດຕັ້ງມະຫາຊົນ, ຊາວໜຸ່ມແມ່ຍິງ ໄດ້ເຄື່ອນໄຫວຕາມພາລະບົດບາດຢ່າງຕັ້ງໜ້າ, ເຂົ້າຮ່ວມຂະບວນການຕ່າງໆ ທີ່ກົມໃຫຍ່ການເມືອງກອງທັບ ແລະ ຫ້ອງການຊາວໜຸ່ມກອງທັບ ຈັດຂຶ້ນຢ່າງມີຂະບວນຟົດຟື້ນ. ວຽກງານພະລາທິການເຕັກນິກ ໄດ້ເອົາໃຈໃສ່ຕິດຕາມກວດສຸຂະພາບ, ຄຸ້ມຄອງລະບຽບແບບແຜນຂອງກອງທັບຢ່າງເຂັ້ມງວດ ແລະ ສ້າງລາຍຮັບເຂົ້າກົມກອງໂດຍຜ່ານການເປີດຊຸດຮຽນສິລະປະນອກລະບົບ. ໂອກາດນີ້ ສະຫາຍພັນເອກ ແສງອະລຸນ ແກ້ວສະຫວ່າງ ໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ ແລະ ໄດ້ເນັ້ນໜັກໃຫ້ຄະນະພັກ, ຄະນະບັນຊາ ພ້ອມດ້ວຍພະນັກງານນັກຮົບທົ່ວກອງສິລະປາກອນກອງທັບ ຈົ່ງສືບຕໍ່ຍົກສູງຄວາມຮັບຜິດຊອບຂອງຕົນ ເປັນຕົ້ນເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດ ໃຫ້ກາຍເປັນວຽກປົກກະຕິ ແລະ ຕໍ່ເນື່ອງ, ກຳແໜ້ນສະພາບແນວຄິດຂອງພະນັກງານນັກຮົບ, ສືບຕໍ່ຝຶກຊ້ອມ, ປະດິດຄິດສ້າງລາຍການສະແດງໃໝ່ ທີ່ມີລັກສະນະຊາດ, ລັກສະນະວິທະຍາສາດ ແລະ ລັກສະນະມະຫາຊົນ ເພື່ອຮັບໃຊ້ວຽກງານສະແດງໃນໂອກາດວັນສຳຄັນຕ່າງໆ ຂອງພັກ, ຂອງຊາດ ແລະ ຂອງກອງທັບ. ທ່ານຜູ້ຊົມ, ໄລຍະນີ້ເຮົາໄປພັກຊົມໂຄສະນາກັນກ່ອນ ແລ້ວຈຶ່ງກັບເຂົ້າສູ່ໄລຍະຕໍ່ໄປຂອງທາງພາກຂ່າວ. ແສງທອງສ່ອງຟ້າ ນະພາມີສີສົດໃສ. ພັກປະຊາຊົນປະຕິວັດລາວ ແມ່ນກອງນຳໜ້າທີ່ມີການຈັດຕັ້ງ, ແມ່ນການຈັດຕັ້ງການເມືອງສູງສຸດຂອງຊົນຊັ້ນກຳມະກອນ ແລະ ລະບອບປະຊາທິປະໄຕປະຊາຊົນລາວ. ເປັນຕົວແທນທີ່ຈົງຮັກພັກດີຢ່າງສະເໝີຕົ້ນສະເໝີປາຍຕໍ່ສິດ ແລະ ຜົນປະໂຫຍດຂອງຊົນຊັ້ນກຳມະກອນ, ຊາວຜູ້ອອກແຮງງານລາວບັນດາເຜົ່າ ແລະ ໄດ້ນຳພາປະຊາຊົນລາວບັນດາເຜົ່າ ດຳເນີນພາລະກິດປະຕິວັດຊາດປະຊາທິປະໄຕ, ເຮັດສຳເລັດພາລະກິດປົດປ່ອຍຊາດ. ພັກປະຊາຊົນປະຕິວັດລາວ ຍຶດໝັ້ນລັດທິມາກເລນິນ, ແນວຄິດໄກສອນ ພົມວິຫານ ແລະ ມູນເຊື້ອອັນດີງາມຂອງພັກ ເປັນພື້ນຖານແນວຄິດທິດສະດີຂອງພັກ ໃນການນຳພາປວງຊົນລາວທັງຊາດ, ທິດສະດີຂອງພັກ ໃນການນຳພາປວງຊົນລາວທັງຊາດ ດຳເນີນພາລະກິດປ່ຽນແປງໃໝ່ຮອບດ້ານທີ່ມີຫຼັກການພັກ, ປົກປັກຮັກສາປະເທດຊາດໄວ້ໃຫ້ໝັ້ນຄົງ, ກໍ່ສ້າງລະບອບປະຊາທິປະໄຕໃຫ້ບັນລຸຕາມຈຸດໝາຍສັງຄົມນິຍົມ, ເຮັດໃຫ້ປະເທດຊາດມັ່ງຄັ່ງເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມສາມັກຄີເປັນປຶກແຜ່ນ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ. ທ່ານຜູ້ຊົມ, ກັບເຂົ້າມາໄລຍະນີ້ ເຮົາມາຕິດຕາມກັນທີ່ຂ່າວ. ກອງປະຊຸມຄົບຄະນະບໍລິຫານງານພັກກອງບັນຊາການທະຫານແຂວງໄຊຍະບູລີ. ກອງປະຊຸມຄົບຄະນະບໍລິຫານງານພັກກອງບັນຊາການທະຫານແຂວງໄຊຍະບູລີ ຄັ້ງທີ 3 ສະໄໝທີ 6 ໄດ້ຈັດຂຶ້ນໃນວັນທີ 3 ເມສາ 2026 ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ປະລິນຍາເອກ ບຸນຍອງ ດວງດີ, ຄະນະປະຈຳພັກແຂວງ, ເລຂາຄະນະພັກ, ຫົວໜ້າການທະຫານກອງບັນຊາການທະຫານແຂວງໄຊຍະບູລີ, ມີຄະນະພັກ, ຄະນະບັນຊາ ແລະ ພະແນກການທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍພັນເອກ ຄຳຕັນ ແພງສີດາ, ຄະນະພັກກອງບັນຊາການ, ຫົວໜ້າຫ້ອງການກອງບັນຊາການທະຫານແຂວງໄຊຍະບູລີ ໄດ້ຂຶ້ນຜ່ານບົດສະຫຼຸບການນຳພາວຽກງານຮອບດ້ານປະຈຳໄຕມາດ 1 ແລະ ທິດທາງແຜນການຕໍ່ໜ້າ, ເຊິ່ງຜ່ານມາຄະນະພັກຄະນະບັນຊາແຕ່ລະຂັ້ນ ໄດ້ເອົາໃຈໃສ່ປະຕິບັດວຽກງານຂອງຕົນຢ່າງຮອບດ້ານ, ສາມາດເຮັດໃຫ້ສະພາບໃນທົ່ວແຂວງມີຄວາມສະຫງົບ, ສັງຄົມມີຄວາມເປັນລະບຽບຮຽບຮ້ອຍ, ເສດຖະກິດໄດ້ຮັບການພັດທະນາ. ໃນນັ້ນ, ຄະນະພັກຄະນະບັນຊາແຕ່ລະຂັ້ນໄດ້ຖືສຳຄັນໃນການສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກພັກນັກຮົບເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກ, ກົດໝາຍຂອງລັດໄດ້ເປັນຢ່າງດີ, ໄດ້ຈັດຕັ້ງລົງຮາກຖານການເມືອງພັດທະນາຊົນນະບົດຮອບດ້ານ ຕາມມູນເຊື້ອຂອງກອງທັບ, ໄດ້ຈັດຕັ້ງກຳລັງອອກເຄື່ອນໄຫວຕາມຂອບເຂດຄວາມຮັບຜິດຊອບເປັນປົກກະຕິ, ຊີ້ນຳກົມກອງຍົກສູງສະຕິລະວັງຕົວ, ກຽມພ້ອມສູ້ຮົບຢ່າງເຂັ້ມງວດ, ປັບປຸງກໍ່ສ້າງກຳລັງໃຫ້ມີຄວາມໜັກແໜ້ນທາງດ້ານການເມືອງ ແລະ ເຂັ້ມແຂງທາງດ້ານການຈັດຕັ້ງ. ດ້ານວຽກງານພະລາທິການເຕັກນິກໄດ້ຮັບການປັບປຸງດີຂຶ້ນ, ໄດ້ສ້ອມແປງເຄຫະສະຖານ, ພາຫະນະຕາມແຜນການທີ່ກຳນົດໄວ້ ແລະ ຍັງໄດ້ຊຸກຍູ້ບັນດາກົມກອງບ່ອນທີ່ມີເງື່ອນໄຂໃນການຜະລິດ, ເຊິ່ງໃນ 3 ເດືອນຜ່ານມາ ພະນັກງານນັກຮົບໄດ້ປູກຝັງລ້ຽງສັດຄື ປູກຜັກໄດ້ 25,111 ກິໂລ, ລ້ຽງງົວ 597 ໂຕ, ລ້ຽງແບ້ 243 ໂຕ, ລ້ຽງໝູ 117 ໂຕ, ມີສັດປີກ 12,498 ໂຕ, ປາກົບ 6,263 ກິໂລ. ພ້ອມດຽວກັນນີ້, ບັນດາສະຫາຍຍັງໄດ້ປະກອບຄຳຄິດຄຳເຫັນໃສ່ບົດສະຫຼຸບ ແລະ ຄົ້ນຄວ້າເອກະພາບບັນດາວຽກງານທີ່ຈະຕ້ອງປະຕິບັດໃນຕໍ່ໜ້າ. ຕອນທ້າຍ, ສະຫາຍ ພົນຈັດຕະວາ ປະລິນຍາເອກ ບຸນຍອງ ດວງດີ ປະທານກອງປະຊຸມກໍໄດ້ໂອ້ລົມ ພ້ອມທັງໄດ້ຍ້ອງຍໍຊົມເຊີຍຕໍ່ຜົນງານທີ່ກອງບັນຊາການຍາດມາໄດ້. ນອກນັ້ນ, ສະຫາຍຍັງໄດ້ຮຽກຮ້ອງໃຫ້ຄະນະພັກຄະນະບັນຊາແຕ່ລະຂັ້ນ ຕ້ອງໄດ້ເອົາໃຈໃສ່ປະຕິບັດວຽກງານຂອງຕົນຢ່າງຮອບດ້ານ, ຖືເອົາການສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກພະນັກງານນັກຮົບເປັນສຳຄັນ, ເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ລົງກໍ່ສ້າງຮາກຖານການເມືອງຂອບເຂດກົມກອງຕັ້ງທັບຢູ່, ຈັດຕັ້ງກຳລັງອອກເຄື່ອນໄຫວຂອບເຂດກົມກອງຮັບຜິດຊອບໃຫ້ເຂັ້ມງວດ, ເອົາໃຈໃສ່ປັບປຸງກໍ່ສ້າງກຳລັງໃຫ້ມີຄວາມໜັກແໜ້ນທາງດ້ານການເມືອງ ແລະ ເຂັ້ມແຂງທາງດ້ານການຈັດຕັ້ງ. ນອກນັ້ນກໍຕ້ອງໄດ້ເອົາໃຈໃສ່ທາງດ້ານວຽກງານພະລາທິການເຕັກນິກໃຫ້ດີ, ແນໃສ່ເຮັດໃຫ້ກົມກອງສາມາດເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງໃນທຸກດ້ານ. ຄະນະຜູ້ແທນກອງບັນຊາການທະຫານນະຄອນໂຮຈິມິນ ຢ້ຽມຢາມອວຍພອນກອງບັນຊາການທະຫານແຂວງຈຳປາສັກ. ວັນທີ 4 ເມສາ 2026 ນີ້, ຄະນະຜູ້ແທນກອງບັນຊາການທະຫານນະຄອນໂຮຈິມິນ ກອງທັບປະຊາຊົນຫວຽດນາມ ນຳໂດຍສະຫາຍພັນເອກ ເຈິນ ວັນກື ຮອງຫົວໜ້າກອງບັນຊາການທະຫານນະຄອນໂຮຈິມິນ ທະຫານເຂດ 7 ກອງທັບປະຊາຊົນຫວຽດນາມ ພ້ອມຄະນະ ໄດ້ເຂົ້າຢ້ຽມຢາມອວຍພອນຄະນະພັກຄະນະບັນຊາກອງບັນຊາການທະຫານແຂວງຈຳປາສັກ ເນື່ອງໃນໂອກາດບຸນປີໃໝ່ລາວທີ່ໃກ້ຈະມາເຖິງນີ້. ໂດຍການຕ້ອນຮັບຂອງສະຫາຍພັນເອກ ສິດປະເສີດ ນວນມະນີວົງ ຫົວໜ້າການທະຫານກອງບັນຊາການທະຫານແຂວງຈຳປາສັກ ພ້ອມຄະນະ ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ. ສະຫາຍພັນເອກ ເຈິນ ວັນກື ໄດ້ຕາງໜ້າຄະນະກ່າວຄວາມຢ້ຽມຢາມຖາມຂ່າວດ້ວຍໄມຕີຈິດມິດຕະພາບອັນສະໜິດສະໜົມ, ຄວາມຮັກແພງອັນອົບອຸ່ນ, ພ້ອມທັງໄດ້ຕີລາຄາສູງຕໍ່ສາຍພົວພັນຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ, ສອງກອງທັບ ແລະ ປະຊາຊົນສອງຊາດ ຫວຽດນາມ-ລາວ, ລາວ-ຫວຽດນາມ. ເວົ້າສະເພາະກໍຄືກອງບັນຊາການທະຫານນະຄອນໂຮຈິມິນ, ທະຫານເຂດ 7 ກອງທັບປະຊາຊົນຫວຽດນາມ ກັບກອງບັນຊາການທະຫານແຂວງຈຳປາສັກ ກອງທັບປະຊາຊົນລາວ ໃນໄລຍະຜ່ານມາ ແລະ ໄດ້ກ່າວຄຳອວຍພອນໄຊອັນປະເສີດມາຍັງຄະນະພັກ, ຄະນະບັນຊາ ຕະຫຼອດຮອດພະນັກງານນັກຮົບ ທົ່ວກອງບັນຊາການທະຫານແຂວງຈຳປາສັກ ເນື່ອງໃນໂອກາດບຸນປີໃໝ່ລາວ ຈົ່ງມີສຸຂະພາບແຂງແຮງ, ມີຄວາມສຸກ ແລະ ປະສົບຜົນສຳເລັດໃນໜ້າທີ່ວຽກງານ. ໂອກາດດຽວກັນ, ສະຫາຍພັນເອກ ສິດປະເສີດ ນວນມະນີວົງ ກໍໄດ້ຕາງໜ້າຄະນະກ່າວສະແດງຄວາມຮູ້ສຶກປີຕິຊົມຊື່ນ ແລະ ຍິນດີຕ້ອນຮັບຄະນະຜູ້ແທນກອງບັນຊາການທະຫານນະຄອນໂຮຈິມິນ ພ້ອມຄະນະ ທີ່ໄດ້ນຳເອົາຄວາມຢ້ຽມຢາມຖາມຂ່າວໄມຕີຈິດມິດຕະພາບອັນດູດດື່ມ ທ່ານອ້າຍນ້ອງມາສູ່ກອງທັບ ແລະ ປະຊາຊົນ, ເຊິ່ງເປັນການປະກອບສ່ວນອັນສຳຄັນໃນການເພີ່ມທະວີຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ, ສອງກອງທັບໃຫ້ແໜ້ນແຟ້ນ, ຈະເລີນງອກງາມຍິ່ງໆຂຶ້ນ. ພ້ອມທັງໄດ້ກ່າວຄຳອວຍພອນໄຊອັນປະເສີດແດ່ສະຫາຍພັນເອກ ເຈິນ ວັນກື ພ້ອມຄະນະ ຈົ່ງມີສຸຂະພາບແຂງແຮງ ແລະ ເຮັດສຳເລັດໜ້າທີ່ວຽກງານອັນສູງສົ່ງ, ອວຍພອນແດ່ສາຍພົວພັນມິດຕະພາບ, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ, ສອງກອງທັບ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ. ເວົ້າລວມ, ເວົ້າສະເພາະກໍຄືກອງບັນຊາການທະຫານແຂວງຈຳປາສັກ ກອງທັບປະຊາຊົນລາວ ກັບກອງບັນຊາການທະຫານນະຄອນໂຮຈິມິນ ກອງທັບປະຊາຊົນຫວຽດນາມ ຈົ່ງໝັ້ນຄົງທະນົງແກ່ນຕະຫຼອດກາລະນານ. ກອງບັນຊາການທະຫານແຂວງຈຳປາສັກຕ້ອນຮັບການເຂົ້າຢ້ຽມອວຍພອນຂອງກອງບັນຊາການທະຫານແຂວງກວາງງາຍ. ໃນວັນທີ 2 ເມສາ 2026 ນີ້, ສະຫາຍພັນເອກ ສິດປະເສີດ ນວນມະນີວົງ ຫົວໜ້າການທະຫານກອງບັນຊາການທະຫານແຂວງຈຳປາສັກ ພ້ອມດ້ວຍຄະນະ ໄດ້ຕ້ອນຮັບການເຂົ້າຢ້ຽມຢາມ ແລະ ອວຍພອນຂອງສະຫາຍພັນໂທ ຮິງ ກິມຮາຍ ຮອງກອງບັນຊາການທະຫານແຂວງກວາງງາຍ ທະຫານເຂດ 5 ກອງທັບປະຊາຊົນຫວຽດນາມ, ສະຫາຍພັນເອກ ເລ ກົງຄົວ ຫົວໜ້າກອງກາ 53 ກອງທັບປະຊາຊົນຫວຽດນາມ, ມີຄະນະແພດທະຫານ ແລະ ແພດປົກຄອງ ທີ່ເດີນທາງມາຈາກກອງບັນຊາການທະຫານແຂວງກວາງງາຍ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍພັນໂທ ຮິງ ກິມຮາຍ ຮອງກອງບັນຊາການທະຫານແຂວງກວາງງາຍ ຕາງໜ້າໃຫ້ຄະນະກ່າວຄວາມຢ້ຽມຢາມຖາມຂ່າວດ້ວຍໄມຕີຈິດມິດຕະພາບອັນສະໜິດສະໜົມ ແລະ ອວຍພອນໄຊອັນປະເສີດມາຍັງສະຫາຍພັນເອກ ສິດປະເສີດ ນວນມະນີວົງ ພ້ອມດ້ວຍຄະນະພັກ, ຄະນະບັນຊາ, ພະນັກງານນັກຮົບທົ່ວກອງບັນຊາການທະຫານແຂວງຈຳປາສັກ ເນື່ອງໃນໂອກາດບຸນປີໃໝ່ລາວ ຈົ່ງມີສຸຂະພາບເຂັ້ມແຂງ, ແຂງແຮງ, ມີຄວາມຜາສຸກໃນຊີວິດສ່ວນຕົວ, ຄອບຄົວ ແລະ ເຮັດສຳເລັດໜ້າທີ່ວຽກງານຂອງຕົນທີ່ໄດ້ຮັບມອບໝາຍ. ໂອກາດດຽວກັນ, ສະຫາຍພັນເອກ ສິດປະເສີດ ນວນມະນີວົງ ຫົວໜ້າການທະຫານກອງບັນຊາການທະຫານແຂວງຈຳປາສັກ ຕາງໜ້າໃຫ້ຄະນະກ່າວສະແດງຄວາມຂອບໃຈຕໍ່ສະຫາຍພັນໂທ ຮິງ ກິມຮາຍ ພ້ອມຄະນະ ທີ່ໄດ້ນຳເອົາໄມຕີຈິດມິດຕະພາບອັນອົບອຸ່ນ ແລະ ສະໜິດສະໜົມ ທ່ານອ້າຍນ້ອງຮ່ວມສາຍເລືອດດຽວກັນ ຈາກກອງບັນຊາການທະຫານແຂວງກວາງງາຍ ກໍຄືຊາວກວາງງາຍ ມາສູ່ກອງບັນຊາການທະຫານແຂວງຈຳປາສັກ ແລະ ປະຊາຊົນຊາວແຂວງຈຳປາສັກ. ພ້ອມນີ້ຍັງແມ່ນສ່ວນໜຶ່ງທີ່ປະກອບສ່ວນເຂົ້າໃນສາຍພົວພັນມິດຕະພາບ, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງລາວ-ຫວຽດນາມ, ຫວຽດນາມ-ລາວ, ເວົ້າລວມເວົ້າສະເພາະ ກໍຄືກອງບັນຊາການທະຫານແຂວງຈຳປາສັກ ກັບກອງບັນຊາການທະຫານແຂວງກວາງງາຍ ໃຫ້ນັບມື້ແໜ້ນແຟ້ນ ແລະ ພັດທະນາຂຶ້ນຢ່າງບໍ່ຢຸດຢັ້ງ. ກອງບັນຊາການທະຫານເຂດ 4 ສາທາລະນະລັດສັງຄົມນິຍົມຫວຽດນາມ ຢ້ຽມຢາມ ແລະ ອວຍພອນກອງພົນທີ 4. ໃນວັນທີ 4 ເມສາ 2026 ນີ້, ກອງບັນຊາການທະຫານເຂດ 4, ກອງບັນຊາການທະຫານແຂວງກວາງຈິ ແລະ ບໍລິສັດໂກເອໂກ ສາທາລະນະລັດສັງຄົມນິຍົມຫວຽດນາມ ນຳໂດຍສະຫາຍພົນຈັດຕະວາ ເລ ວັນຈຸງ ຮອງຫົວໜ້າການເມືອງກອງບັນຊາການທະຫານເຂດ 4 ກອງທັບປະຊາຊົນຫວຽດນາມ ພ້ອມດ້ວຍຄະນະ ໄດ້ເດີນທາງມາຢ້ຽມຢາມ ແລະ ອວຍພອນຄະນະພັກ, ຄະນະບັນຊາ ກອງພົນທະຫານຮາບທີ 4 ເນື່ອງໃນໂອກາດວັນບຸນປີໃໝ່ລາວ ພຸດທະສັກກະລາດ 2569 ໂດຍການຕ້ອນຮັບຂອງສະຫາຍພັນເອກ ໃຈເພັດ ວົງແສນສົມ ຫົວໜ້າການເມືອງກອງພົນທະຫານຮາບທີ 4 ພ້ອມດ້ວຍຄະນະພັກ, ຄະນະບັນຊາກອງພົນ, ອົງການຫ້າຫ້ອງ, ພະແນກການທີ່ກ່ຽວຂ້ອງ, ໂອກາດນີ້ ສະຫາຍ ພົນຈັດຕະວາ ເລວັນຈຸງ ຮອງຫົວໜ້າການເມືອງກອງບັນຊາການທະຫານເຂດ 4 ຕາງໜ້າໃຫ້ຄະນະທັງສາມພາກສ່ວນ ສະແດງຄວາມຢ້ຽມຢາມຖາມຂ່າວ ພ້ອມທັງອວຍພອນໄຊອັນປະເສີດ ມາຍັງຄະນະພັກ, ຄະນະບັນຊາ, ພະນັກງານນັກຮົບທົ່ວກອງພົນທະຫານຮາບທີ 4 ຈົ່ງມີສຸຂະພາບແຂງແຮງ, ມີຜົນສຳເລັດໃນໜ້າທີ່ວຽກງານທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້, ພ້ອມກັນສະເຫຼີມສະຫຼອງບຸນປີໃໝ່ລາວ ພຸດທະສັກກະລາດ 2569 ດ້ວຍຄວາມເບີກບານມ່ວນຊື່ນ, ອວຍພອນສາຍພົວພັນມິດຕະພາບ, ຄວາມສາມັກຄີພິເສດລະຫວ່າງສອງພັກ, ສອງລັດ, ສອງກອງທັບ, ເວົ້າລວມເວົ້າສະເພາະກໍຄືກອງພົນທະຫານຮາບທີ 4 ກັບກອງບັນຊາການທະຫານເຂດ 4, ກອງບັນຊາການທະຫານແຂວງກວາງຈີ ແລະ ບໍລິສັດໂກເອໂກ ນັບມື້ຍິ່ງສວຍສົດງົດງາມ ແລະ ໝັ້ນຄົງທະນົງແກ່ນຕະຫຼອດໄປ. ໂອກາດດຽວກັນ, ສະຫາຍພັນເອກ ໃຈເພັດ ວົງແສນສົມ ໄດ້ຕາງໜ້າໃຫ້ຄະນະພັກ, ຄະນະບັນຊາ, ພະນັກງານນັກຮົບທົ່ວກອງພົນທະຫານຮາບທີ 4 ສະແດງຄວາມຂອບໃຈມາຍັງສະຫາຍ ພົນຈັດຕະວາ ເລວັນຈຸງ ພ້ອມດ້ວຍຄະນະ ທີ່ໄດ້ນຳເອົາຄວາມຢ້ຽມຢາມ ແລະ ອວຍພອນໄຊອັນປະເສີດມາຍັງຄະນະພັກ, ຄະນະບັນຊາ, ພະນັກງານນັກຮົບທົ່ວກອງພົນທີ 4 ໃນຄັ້ງນີ້, ອວຍພອນສາຍພົວພັນມິດຕະພາບລະຫວ່າງສອງພັກ, ສອງລັດ, ສອງກອງທັບລາວຫວຽດນາມ ຈົ່ງຍືນຍົງ ແລະ ໝັ້ນຄົງທະນົງແກ່ນຕະຫຼອດກາລະນານ. ທ່ານຜູ້ຊົມ, ຕໍ່ໄປເຊີນທ່ານຕິດຕາມຮັບຊົມການລາຍງານຂ່າວສານຕ່າງປະເທດ. ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ພົບກັນໃນມື້ນີ້ກໍມີຫຼາກຫຼາຍຂ່າວນຳມາສະເໜີຕໍ່ກັບບັນດາທ່ານ. ທຳອິດເຮົາມາເລີ່ມກັນທີ່ຂ່າວ ຫວຽດນາມສົ່ງອອກຜະລິດຕະພັນກະເສດສິນໃນນ້ຳບັນລຸເກືອບ 16.7 ຕື້ໂດລາ. ກະຊວງກະສິກຳ ແລະ ສິ່ງແວດລ້ອມຫວຽດນາມໃຫ້ຮູ້ວ່າ ໄລ່ສະເລ່ຍ 3 ເດືອນຕົ້ນປີ 2026 ວົງເງິນສົ່ງອອກຜະລິດຕະພັນກະເສດ, ເຄື່ອງປ່າຂອງດົງ, ສິນໃນນ້ຳບັນລຸ 16.69 ຕື້ໂດລາສະຫະລັດ, ເພີ່ມຂຶ້ນ 5.9 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີ 2025. ໂດຍສະເພາະວົງເງິນສົ່ງອອກຜະລິດຕະພັນກະເສດ, ເຄື່ອງປ່າຂອງດົງ, ສິນໃນນ້ຳໃນເດືອນເມສາ 2026 ຄາດວ່າຈະບັນລຸ 6.02 ຕື້ໂດລາສະຫະລັດ, ເພີ່ມຂຶ້ນເຖິງ 47.8 ສ່ວນຮ້ອຍ ເມື່ອທຽບໃສ່ເດືອນຜ່ານມາ. ໃນນັ້ນ, ການສົ່ງອອກຜະລິດຕະພັນກະເສດບັນລຸ 8.93 ຕື້ໂດລາສະຫະລັດ, ສິນໃນນ້ຳບັນລຸ 2.62 ຕື້ໂດລາສະຫະລັດ. ຕົວເລກດັ່ງກ່າວໄດ້ສະແດງໃຫ້ເຫັນເຖິງລະດັບການເຕີບໂຕຢ່າງຕັ້ງໜ້າ, ໂດຍສະເພາະການສົ່ງອອກຜະລິດຕະພັນສັດລ້ຽງເພີ່ມຂຶ້ນ 54.3 ສ່ວນຮ້ອຍ, ບັນລຸເກືອບ 198 ລ້ານໂດລາສະຫະລັດ. ໃນຂະນະດຽວກັນ, ການສົ່ງອອກຜະລິດຕະພັນເຄື່ອງປ່າຂອງດົງຫຼຸດລົງເລັກນ້ອຍ 2.4 ສ່ວນຮ້ອຍ, ຍ້ອນວ່າປະເຊີນກັບຄວາມຫຍຸ້ງຍາກກ່ຽວກັບຕະຫຼາດ ແລະ ຄວາມຕ້ອງການການບໍລິໂພກ. ຖ້າຄິດໄລ່ຕາມຕະຫຼາດແລ້ວ, ອາຊີຍັງສືບຕໍ່ເປັນພື້ນທີ່ບໍລິໂພກບັນດາປະເພດສິນຄ້າ, ຜະລິດຕະພັນກະເສດ, ເຄື່ອງປ່າຂອງດົງ, ສິນໃນນ້ຳຂອງຫວຽດນາມຫຼາຍທີ່ສຸດ, ກວມເອົາກວ່າ 45 ສ່ວນຮ້ອຍອັດຕາສ່ວນໃນຕະຫຼາດ, ຖັດມາແມ່ນທະວີບອາເມລິກາ ແລະ ເອີຣົບ, ໃນຂະນະທີ່ອາຟຣິກາ ແລະ ທະວີບໂອເຊອານີກວມເອົາອັດຕາສ່ວນໜ້ອຍ. ຈີນຜະລິດເຮືອບິນຂົນສົ່ງບໍ່ມີຄົນຂັບ ທົດລອງບິນເປັນຄັ້ງທຳອິດ. ເຮືອບິນຂົນສົ່ງບໍ່ມີຄົນຂັບຂະໜາດໃຫຍ່ ໂນລິນໂຄ ລູກາ ທີ່ກຸ່ມບໍລິສັດໂນລິນໂຄຂອງຈີນໄດ້ຄົ້ນຄວ້າຜະລິດເອງ ໄດ້ທົດລອງບິນເປັນຄັ້ງທຳອິດຢ່າງສຳເລັດ ຢູ່ນະຄອນເຈິງໂຈວ ແຂວງເຮີໜານ, ກາຍເປັນເຮືອບິນຂົນສົ່ງບໍ່ມີຄົນຂັບຂະໜາດໃຫຍ່ທີ່ສຸດເປັນຄັ້ງທຳອິດຂອງໂລກ, ໂດຍເຮືອບິນລຳນີ້ມີນ້ຳໜັກເຖິງ 7 ໂຕນ, ບັນທຸກນ້ຳໜັກໄດ້ເຖິງ 3.5 ໂຕນ, ສາມາດສຳເລັດການປ່ຽນຖ່າຍສິນຄ້າພາຍໃນ 15 ນາທີ ແລະ ບິນໄດ້ຫຼາຍກວ່າ 3,000 ກິໂລແມັດ. ໃນຂະນະດຽວກັນຍັງສາມາດບິນຂຶ້ນ ຫຼື ລົງຈອດຕາມທາງເລນໄລຍະສັ້ນພຽງ 200 ແມັດ. ຄາດວ່າໃນອະນາຄົດຈະສາມາດນຳໃຊ້ໃນຂົງເຂດການຈໍລະຈອນສິນຄ້າທາງອາກາດພາຍໃນປະເທດ ແລະ ຮັບມືສຸກເສີນ, ການກູ້ໄພ, ການປ້ອງກັນໄພນ້ຳຖ້ວມ ແລະ ຂົງເຂດອື່ນໆ. ທີ່ຜ່ານໄປນັ້ນກໍແມ່ນຂ່າວທັງໝົດທີ່ເຮົາທັງສອງໄດ້ນຳມາໃຫ້ທ່ານໄດ້ຮັບຊົມ. ມາຮອດນີ້ເວລາຂອງທາງພາກຂ່າວກໍໄດ້ໝົດລົງພຽງເທົ່ານີ້. ບັນດາທ່ານສາມາດຕິດຕາມຮັບຊົມຍ້ອນຫຼັງໄດ້ຕື່ມທີ່ເຟສບຸກເພຈ LA TV ຫຼື ຢູທູບ LA TV. ສຳລັບມື້ນີ້ເຮົາທັງສອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.